두 명의 아내와 함께 살고 있는 한 남자의 특별한 이야기를 준비했습니다. 어이, 무늬 맞짱 먹네. 방비엥에서 가이드를 하는 부의 이야기. 언제나 그는 새벽에 출근해서 저녁에 퇴근을 합니다.ສະບາຍດີ. ຊື່ຫຍັງ? ຊື່ຫຍັງ? ຊື່ນາງຈົວຢາງ. ຈົວຢາງ. ເຈົ້າເດ? ຊາວຢາງ ຊາວຢາງ. 이 집에서 부모님과 자녀들 3대가 함께 살고 있지요. ສະບາຍດີ. ສະບາຍດີ. ພໍ່ບໍ? ພໍ່. ສະບາຍດີ. ແມ່ນຫຍັງ? ເຈົ້າພີ່ເຫາະ? ຫຼານຊາຍ. ຫຼານຊາຍ ຫຼານຊາຍ. ນີ້ເມຍຜູ້ທີໜຶ່ງ ຜູ້ທີສອງ ເມຍຜູ້ທີໜຶ່ງ. ໂອ້ ທັງໝົດມາແລ້ວເຫາະ? ທັງໝົດມາແລ້ວ ມາເຖິງແລ້ວ ມາເຖິງແລ້ວ. ຂອບໃຈ. ທີ່ນີ້ຫ້ອງຄົວ. ຫ້ອງຄົວ ຫ້ອງຄົວ. ອໍ ອັນນີ້ເປັນຫຍັງ? ເຂົ້າ ເປັນເຂົ້າ ຖົ່ວ ໝາກຖົ່ວ ຖົ່ວ ໝາກຖົ່ວ ແລ້ວເມຍເອົາໄປຂາຍ ຂາຍທີ່ຕະຫຼາດ. ທຸກໆວັນ ທຸກໆວັນຕ້ອງທຳຢ່າງນີ້ ຂາຍຕະຫຼາດ. ຢູ່ ອັນນີ້ກໍຫ້ອງຄົວ. ຫ້ອງຄົວ ຫ້ອງຄົວ ທີ່ທຳອາຫານ ທຳອາຫານ ໃຊ້ແບບໂບລານ. ບໍ່ແມ່ນ ເຮົາຍັງໄມ່ທັນສະໄໝ ຍັງທຳແບບໂບລານ. ລູກເມຍ ລູກຜູ້ທີໜຶ່ງ. ລູກຜູ້ທີໜຶ່ງ ລູກສາວຜູ້ທີໜຶ່ງ. ອາຍຸຈັກປີ? 13. ຊື່ຫຍັງ? ຊື່ນຸກ ຊື່ນຸກ. ຢູ່ 사춘기 사춘기 ອາຍຸ 13 ປີ. ຕ້ອງເກັບໝາກຖົ່ວນີ້ ແລ້ວກໍພາສາເກົາຫຼີ ໂອຊູຊູ ໃຊ່ໄໝ? ໂອຊູຊູ ແມ່ນໆ. ແຕ່ລະມື້ຕ້ອງໄປຂາຍ ຕ້ອງໄດ້ໄປຂາຍຕະຫຼາດ. 캐오는 건 남편의 몫, 파는 건 아내의 몫입니다. ຖ້າມື້ດຽວຫຼາຍ ເຕັມ ທີ່ໄປຂາຍຢູ່ຮ້ານສອງ. ທໍ່ເທົ່າໃດອະ? ຖ້າຂາຍໜຶ່ງທໍ່ເທົ່າໃດ? 10 ໂດລາ ລາຍເງິນໂດລາ 10 ໂດລາ ໂດລາ 80 ພັນ. ນີ້ເປັນລູກຜູ້ຊາຍ ລູກຜູ້ຊາຍ. ສະບາຍດີ. ສະບາຍດີ. ນັ້ນຄືພໍ່ ຊື່ຫຍັງ? ແນະນຳຊື່. ຊື່ ແນະນຳຊື່ ຊື່ຫຍັງ? ອີຫຍັງ? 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 ນີ້ຕູ້ເສື້ອຜ້າ ອັນນີ້ກໍຫ້ອງນອນ. ອັນນີ້ຫ້ອງນອນ ນີ້ຫ້ອງນອນ ຫ້ອງນອນທີ່ນີ້ເປັນຫ້ອງນອນຜົມກັບພັນລະຍາເມຍສອງຄົນ. ທັງໝົດລູກຈັກຄົນ? ທັງໝົດລູກຫ້າຄົນ. ຫ້າຄົນ. ຫ້າຄົນ. ບໍ່ ເວົ້າກັນພາສາມົ້ງ. ຄອບຄົວກໍເວົ້າກັນພາສາມົ້ງ ແຕ່ວ່າເຮັດວຽກກໍພາສາລາວ ແມ່ນບໍ່? ແມ່ນ. ບໍ່ຍາກບໍ່? ສອງພາສາກໍ ສອງຢ່າງກໍບໍ່ຍາກບໍ່? ບໍ່ຍາກບໍ່? ບໍ່ຍາກ ບໍ່ຍາກ. ບໍ່ເປັນຫຍັງ. ເພາະວ່າເຮົາເປັນຄົນມົ້ງ ແຕ່ເຮົາສາສະໜາ ສາສະໜາ ສາສະໜາ ສາສະໜາຜີ ຊົນຊາດລາວ ເຮົາເຊື້ອຊາດລາວ ເຮົາທຳອະໄລ ໄປທີ່ ໄປ ເຮົາເຮັດຫຍັງ ໄປຫຍັງກໍ ໂຮງຮຽນລາວບໍ່? ໂຮງຮຽນລາວ. ຮຽນແມ່ນຫຍັງ? ຮຽນພາສາລາວບໍ່? ຮຽນພາສາລາວ. ພາສາມົ້ງກໍບໍ່ໄດ້ຮຽນເນາະ? ບໍ່ໄດ້ຮຽນ ບໍ່ມີພາສາມົ້ງ ຢູ່ລາວເຮົາຮຽນບໍ່ໄດ້. ບໍ່ມີ. ຜູ້ທີໜຶ່ງ ຊື່ນຸ ຊື່ມຸ ນຸ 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 ນຸຢາງ ນຸຢາງ. ຄົນນີ້ຜູ້ຊາຍກໍຊື່ຢີ ຢີ ຢີຢາງ ຢີຢາງ. ຊື່ຈົວຢາງ ຈົວຢາງ ຈົວຢາງ. ນີ້ຊື່ ຊາວຢາງ ຊາວຢາງ ຊາວຢາງ. ຊື່ສຸນີ ສຸນີຢາງ ສຸນີຢາງ. ຢາງກໍນາມສະກຸນ ນາມສະກຸນຢາງ. ເຈົ້ານາມສະກຸນ ຮູບ ປີ 2000 2000 ປີ 2000 ຢູ່ໃສ? ຢູ່ ຕອນນີ້ເຮົາຍັງຢູ່ນະ ເຂດພູດອຍ ຢູ່ພູສູງ ພູສູງ. ແຕ່ວ່າ 2000 ລົງແລ້ວຫວາ? 2000 2000 ແລ້ວກໍ 2001 ເຮົາກໍຍ້າຍມານີ້. ອໍ ເຫຼີ? ນີ້ ນີ້ເປັນພໍ່ ພໍ່ ແລ້ວນີ້ເປັນອ້າຍ ອ້າຍ ອ້າຍຢູ່ສະຫະລັດອາເມລິກາ. ອາເມລິກາ. ອໍ ດຽວນີ້ຢູ່ອາເມລິກາ. ແລ້ວນີ້ກໍເປັນອ້າຍ ເປັນນ້ອງຊາຍຄົນນີ້ ເປັນນ້ອງຊາຍຄົນນີ້ ນີ້ ເນຍ ເນຍ ລະຈົງເນຍ ຢູ່ວັງຍັງ 2000 ບໍ່ ປະມານ 20 ປີແລ້ວ. 당시 어머니는 사정이 있어 아버지와 함께 내려오지 못했습니다. ຢູ່ວັງວຽງໄດ້ 19 ປີແລ້ວ. 19 ປີ. ສອງຄົນເມຍ ເມຍຜູ້ແມ່ນບໍ່? ຢູ່ຫ້ອງນຳກັນແມ່ນບໍ່? ແມ່ນ. ກໍສອງຄົນເມຍຢູ່ຫ້ອງດຽວ ກໍຖ້າບໍ່ສະບາຍ ຄ່ອຍບໍ່ສະບາຍມີບໍ່? ໂອ້ ສະບາຍ ໂອ້ ສະບາຍ ບໍ່ຄ່ອຍເມຍ. ເມຍຂ້ອຍສອງຄົນ ຂ້ອຍແຕ່ງງານກັບເມຍຄົນນີ້ປີ 2005 2005 ແລ້ວກໍຄົນນີ້ 2009 2009 2009. ເຈົ້າກິນຈຽງຄືກັນແລ້ວຫວາ? ກິນຈຽງ ກິນຈຽງຍັງຄືກັນແລ້ວຫວາ? ຄົນນີ້ກໍເໝືອນກັນ ເໝືອນກັນ. 당시는 교류가 쉽지 않던 시절, 설날 행사가 이들을 이어주는 다리 역할을 했습니다. ທີ່ເຮົາເຫັນກັນ ມັກກັນ ຮັກກັນ ມັກກັນ ເຮົາສາມາດຢູ່ນຳດຽວໄດ້ ລົມດຽວ ເຂົ້າໃຈດຽວ ມາຢູ່ເຮືອນເຮົາ ແລ້ວເຮົາໄປແຕ່ງສາມມື້ ແລ້ວເຮົາໄປແຕ່ງ ສາມມື້ ສາມມື້ເຮົາໄປແຕ່ງ ສາມມື້ ລົມຫຼາຍ ມີຄວາມສຸກບໍ່? ມີ. ຢູ່ມີຄວາມສຸກບໍ່? ມີຄວາມສຸກ. ແຕ່ວ່າຄົນລາວກໍນີ້ເຮັດຫຍັງນຳກັນກໍດີບໍ່? 그에게 많은 생각이 드는가 봅니다. ຂ້ອຍມາເປັນ ມາລາວ ມາເປັນຄົນລາວ ສັນຊາດລາວ ຄົນລາວກໍຮັກຂ້ອຍ ຂ້ອຍກໍຮັກຄົນລາວ ກໍເໝືອນກັນ ຊາດດຽວ. 부는 친구보다 두 배로 일을 하며 살아왔습니다. 따지고 보면 라오족의 인정을 받기 위함이었지요. ຄຸນພໍ່ ພໍ່ວັນເກີດຢູ່ໃສເນາະ? ວັນເກີດກໍຢູ່ ຢູ່ພູຟ້າ ພູໜອງຜີ ຢູ່ຊຽງຂວາງ. ແຕ່ກ່ອນປະມານ 1970 ນີ້ສົງຄາມກໍມີຫຼາຍ ເຈົ້າແຕ່ກ່ອນເຮັດຫຍັງ ເຮັດຫຍັງ? ນີ້ໃຫ້ວ່າ ຄົນມົ້ງຜູ້ຊາຍຜູ້ບ່າວທັງໝົດຫັ້ນບໍ່? ຄົນກໍຫຼາຍ ຄົນກໍຕາຍແມ່ນບໍ່? ດຽວນີ້ບໍ່ມີບັນຫາ ບໍ່ມີບັນຫາ. ຄວາມສາມາດຂອງລູກ ຄວາມສາມາດຂອງລູກ ລູກວ່າລູກມັກເຮັດວຽກຫຍັງ ລູກຮຽນຈົບ ລູກຈະໄປ 자식들을 위해서라면 모든 걸 줄 수 있다는 남편. 내 자식, 네 자식 없이 모든 아이들이 자신의 친자식이라는 아내들. 두 명의 아내와 사는 한 남자 부의 이야기였습니다. ሄሎ ເທ່ໆ ແມ່ນໃຜເນາະ? ພໍ່ກັບແມ່.